ສີດຢາຂ້າຫຍ້າ ຈັກຂ້າຫຍ້າ ຈັກຂ້າກາເຟແລ້ວບາດ. ໂອ້ຍ ກາເຟນີ້ແຕກຍອດມາໃໝ່ອີກແລ້ວບາດນີ້ ພີ່ນ້ອງເອີຍ. ສີດຢາຂ້າຫຍ້າ ສີດຢາຂ້າຫຍ້າ ຫຼືວ່າສີດຢາຂ້າກາເຟ. ເລີ່ມແຕກຍອດແຕກອັນນີ້ໃຫ້ເຫັນອີກແລ້ວພີ່ນ້ອງເນາະ. ແຕ່ກ່ອນຕັດແຖວພຸ້ນນີ້ໃຫຍ່ຢູ່ພີ່ນ້ອງເນາະ ແຖວພຸ້ນ. ມາວັນນີ້ກະເລີ່ມແຕກຍອດແຕກຫຍັງ ຕົວນີ້ເສີມ ແຕ່ວ່າຈິລໍນີ້ຫຼາຍພີ່ນ້ອງເອີຍ ຈິລໍນີ້ຫຼາຍແຮງ ມີແຕ່ແຂວະຈິລໍ. ຖ້າວ່າຊ່ຳນີ້ແລ້ວແຂງແຮງແນ່ແຫຼະພີ່ນ້ອງເນາະ ຖ້າຊ່ຳນີ້ນີ້ແຂງແຮງແຫຼະນີ້. ຢ້ານມັນບໍ່ທັນຮອດນັ້ນຕິ ບາງບ່ອນກໍບໍ່ທັນຮອດ ນີ້ຄືຈັ່ງຊີ້ ເຫັນແຕກຕ່າງເຕີບຢູ່ດອກພີ່ນ້ອງ. ໂຕວ່າເສີມໃໝ່ນີ້ ນີ້ໂຕເສີມໃໝ່ ໂຕເກົ່າກະໂອເຄຢູ່ ໂຕເກົ່າຫັ້ນ ໂຕນັ້ນແຖວນັ້ນໃຫຍ່ພີ່ນ້ອງເນາະ ແຖວນັ້ນຫັ້ນ ກົກໃຫຍ່ ກົກແຂງແຮງຢູ່ ແຕ່ວ່າຈິລໍ ຫຼືວ່າຂີ້ໂປ່ມຫຼາຍ ໃສ່ເລີຍ ເຫັນໄຂວ້ເຫັນຫຍັງຢູ່ພີ່ນ້ອງເນາະ. ບໍ່ໄດ້ຖືສຽມຖືຫຍັງມາ ເອົາສຽມມານີ້ຂຸດມັນ ໃສ່ ຕອນສີດຢາກິນເຫັນບໍ່ອຶດ ພີ້ ນີ້ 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 ຫູຈິລໍນີ້ບໍ່ອຶດ ນີ້ ມັນ ນີ້ ນີ້ ຫູຈິລໍພີ່ນ້ອງເອີຍ. ຫູຈິລໍ ໃສ່ແນ່ ພຸ້ນນະກະແມ່ນນີ້ ຫຼາຍ ຈິລໍນີ້ ນີ້ ນີ້ ເບົາໂກຢຽບຫູມັນນີ້ ຫຍັງວະ ຫຍັງວະ ຕອນນັ້ນກະໄດ້ ພໍກົ້ນແດງ ນີ້ ນີ້ຫູໜຶ່ງ ນີ້ກະຫູໜຶ່ງ ໂອ້ໂທ້ ຫຼາຍ ບາງບ່ອນກະຂາດແລ້ວ. ຖ້າວ່າຊ່ຳນີ້ກະໂອເຄແລ້ວພີ່ນ້ອງເນາະ ກາເຟບາໂກນີ້ ຄັນຊ່ຳນີ້ນີ້ແຂງແຮງແລ້ວ ຄັນຊ່ຳນີ້ນີ້. ໂຕນີ້ນີ້ກົກແບບນີ້ນີ້ແຖວຂ້າງເຮືອນພີ່ນ້ອງເນາະ ຂ້າງເຮືອນ ໂຕບາໂກຖ່າຍທຳອິດໂຕຍໍຫັ້ນ ນີ້ແຖວນີ້ນີ້ແມ່ນເບິດ ໃຫຍ່ພີ່ນ້ອງເນາະ. ນີ້ເບິ່ງແຖວນີ້ໃຫຍ່ແລ້ວ ກາເຟບາໂກພີ່ນ້ອງເນາະ ໂທ້ ນີ້ ນີ້ ເອົາ ນີ້ ກາເຟບາໂກພີ່ນ້ອງເອີຍ ກາເຟ 2 ເດືອນ ນີ້ ໂທ້ ກາເຟ 2 ເດືອນເດີ ກາເຟ 2 ເດືອນ. ມື້ນີ້ສີດຢາພໍດີແລ້ວ ແຕ່ວ່າທາງພຸ້ນຫັ້ນບໍ່ໄດ້ຕັດ ແຖວນັ້ນບໍ່ໄດ້ຕັດ ອັນ ມີຕໍ ຕໍຂຸມພີ່ນ້ອງເອີຍ ມີຕໍຂຸມເລີຍບໍ່ໄດ້ຕັດ. ຄັນບໍ່ກໍຊິຕັດ ບໍ່ກ້າຕັດເພາະຕໍຂຸມ. ພີ້ ນີ້ກໍມີແຕ່ຫູຈິລໍ ນີ້ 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 ຫູຈິລໍ ຫູອັນນີ້ແຫຼະ ຕົວຊິກັດຍອດກາເຟນັ້ນນະ. ບາງອັນເຫັນໄປແລ້ວ ກັດໄປແລ້ວ. ນີ້ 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 ຈິລໍນີ້ ນີ້ ຫູແຮງຄັກ ມັນເຮັດຢູ່ກັບຕົ້ນກາເຟເລີຍນີ້ ເຫັນບໍ່? ອໍ ໂທ້ ໃສ່ກັບຕົ້ນກາເຟເລີຍ ມັນເຮັດ ໂຕນັ້ນລະ ໂຕສະກັດ ຕໍ່ຕ້ານກາເຟ ໂຕຈັງໄລ ນີ້ ແມ່ນເບິດຫຼາຍພີ່ນ້ອງເອີຍ. ພີ້ ໂຕນີ້ແຮງຄັກ ນີ້ ນີ້ ມັນເຮັດໃສ່ໂຕອັນກົກກາເຟເລີຍ. ໂອ້ ບັກຫຼາຍໆໜຶ່ງ ຖືສຽມມາເບິ່ງ ມັນໜ້າສຽດມັນນີ້ ນີ້ ແດດແລ້ວພີ່ນ້ອງເອີຍເນາະ. ແດດ ອອກ ພໍດີແລ້ວ ພໍດີຫ້າເຕົາ ຫ້າເຕົານີ້ ເຕົານີ້ນີ້ ສີຟ້ານີ້ ຫ້າຖ້ຽວ ເຕົາໂກສີດພໍດີເບິດ. ໂອ້ຍ ລົມພັດເຢັນດີເດ້ພີ່ນ້ອງເອີຍເນາະ. ນີ້ແຫຼະ ທົ່ງໄຮ່ທົ່ງນາ ທັງພູທັງຜາ ທາງບ້ານເບົາໂກ ຖ້າວ່າທາງນ້ອງບອງ ຫຼືວ່າເບົາຕູນທາງນັ້ນນະພີ່ນ້ອງເນາະ. ເບື້ອງນັ້ນຂອງເບົາໂກແມ່ນທາງເບື້ອງນີ້ ພູເບື້ອງນີ້ ແຕ່ວ່າຂອງເຂົາພາກມື້ນັ້ນ ແຕ່ວ່າຂອງເຂົາກະເຮັດກາແຟຄືກັນ ປູກກາແຟຄືກັນ ທາງອັນນີ້ພູຜາພຸ້ນ ພຸ້ນ. ໂອ້ໂທ້ ປູກກາແຟຄືກັນ. ອຸ້ຍ ຊິໂຈະຊິຈຽມ ນີ້ ເຫັນບໍ່ນີ້ ຕົວການດ້ານເລີຍນີ້ ໂຕຊິອັນໃສ່ກາເຟເບົາໂກນີ້ ນີ້ ອ້າຍ ມີແຕ່ຈິລໍ ບ້ານເບົາໂກເອີ້ນຈິລໍເດີພີ່ນ້ອງເດີ. ບ້ານ FC ເອີ້ນຈັ່ງໃດເນາະ ໂປມບໍ່ ຫຼືຈິນາຍ? ໂອ້ຍ ນີ້ ນ້ຳໝາກຈັບນີ້ ກະບໍ່ທັນໄດ້ເຮັດຮົ້ວຊ້ຳໂຕນີ້ນີ້. ຮອດເດືອນ 10 ນີ້ ເຂົາກ່ຽວເຂົ້ານີ້ແລ້ວ ກ່ຽວເຂົ້າເຂົາປ່ອຍໄດ້ງົວບາດນີ້ ງົວບຸເບິດເລີຍເດ້ ແຖວນີ້ນີ້ບໍ່ເຫຼືອເດ້. ນີ້ນາເອື້ອຍ ນາເອື້ອຍ ບໍ່ມີໃຜເຮັດ ຮົກຈົນໂປນນະແລ້ວ. ພໍ່ແມ່ກະຈ້າງນະ ດຳເປັນນີ້ນີ້ ປີກາຍກະຈ້າງ ຈ້າງຄູ່ປີ ດຳນາ. ເບິ່ງຄັນຄູນາແໜ້ນໆ ນີ້ໜ້ອຍໜຶ່ງ ຄັນຄູນາກະຮົກແລ້ວ. ເອີຍ ນີ້ນາເອື້ອຍເດີພີ່ນ້ອງເດີ ນີ້ນາເອື້ອຍຂຶ້ນເທິງພຸ້ນ. ປີນີ້ເອື້ອຍລາວບໍ່ໄດ້ເຮັດ ນ້ອງເອີຍ ເຮັດບໍ່ທັນ. ປ່ອຍນ້ຳ ປ່ອຍນ້ຳອອກກ່ອນ. ນີ້ ເອື້ອຍລາວບໍ່ໄດ້ເຮັດປີນີ້ນີ້ ລາວເຮັດບໍ່ທັນ. ມີແຕ່ນາລາວນີ້ແຫຼະບໍ່ໄດ້ເຮັດນີ້ ແຖວອື່ນເຂົາເຮັດເບິດພີ່ນ້ອງເອີຍເນາະ. ຄືເຫັນບິນໂດຣນມື້ນັ້ນພີ່ນ້ອງເອີຍເນາະ ບາງຄົນກໍຈັກເຫັນຢູ່ບໍ່. ຖ້າວ່າບໍ່ເຫັນກໍໄປເບິ່ງໄດ້ຄລິບ ແລະ ທີ່ວ່າໂກມາບິນໂດຣນ ທີ່ວ່າມືຕັດຫຍ້າກັບນ້ອງຊາຍຮະ ໂດຣນ ເບິ່ງພາບມຸມສູງ. ນີ້ເຂົາກໍບໍ່ທັນໃຫຍ່ດອກພີ່ນ້ອງ. ທາງນີ້ດຳ ແຕ່ທາງບ້ານເບົາຕຽງເຫັນເຂົາເຈົ້າຫວ່ານເອົາ. ທາງນີ້ຖ້າຫວ່ານນີ້ ໂອ້ ບໍ່ໄດ້ດອກ ບໍ່ໄດ້ກິນ ບໍ່ໄດ້ກິນ ຖ້າຫວ່ານເອົາບໍ່ໄດ້ກິນໂລດທາງນີ້. ນ້ຳນີ້ກໍໄດ້ຫຼາຍຂະໜາດນີ້ແຫຼະ ປະມານ 12 ໄຮ່ບໍ່ ຂອງເອື້ອຍນີ້ ຕາມທີ່ຈື່ນະ 12 ໄຮ່ ອັນນາເອື້ອຍນັ້ນ. ແຕ່ກ່ອນຫັ້ນເປັນຂອງແມ່ເບິດແຫຼະພີ່ນ້ອງນະ ແຕ່ນີ້ເປັນຂອງແມ່ເບິດ ຂອງນົກ. ຮັງນົກ ແຕ່ກ່ອນຫັ້ນກໍຄືນາພໍ່ແມ່ເບິດແຖວນີ້ນີ້ ແມ່ນແລ້ວເອື້ອຍສ້າງຄອບຄົວ ກໍໃຫ້ເພິ່ນອີກ ໃຫ້ເພິ່ນ 12 ໄຮ່ ແຕ່ນັ້ນລົງໄປ. ຍານາກໍບໍ່ທັນລຸກ. ຄູ່ເບິ່ງຄັນຄູ່ໜ້ານີ້ ໂທ້ ຫົກເປັນຫົກນີ້ ຈັກຊິຍ່າງໃດ. ຫົກເລີຍ. ຄູ່ໜ້າເຫັນບໍ່ ຫົກເປັນຫົກ ມັນສ່ຳກັບເຂົ້າເລີຍ. ນີ້ຮອດນີ້ພີ່ນ້ອງເນາະ ນີ້ ອັນນີ້ເປັນຂອງເຂົາ ອັນນັ້ນເປັນຂອງເຂົາ ອັນນີ້ເປັນຂອງເອື້ອຍ ແລ້ວກະເບື້ອງນີ້ແມ່ນຂອງພໍ່ແມ່. ແຕ່ນີ້ລົງໄປຫັ້ນກະມີແຕ່ຮອດນາພີ່ນ້ອງ ຮອດນີ້ ນີ້ ອັນນີ້ຕໍ່ໄປຂອງເຂົາ. ແຖວຫຼັງຄາຕູບແຖວນີ້ນີ້ ສັນຍານນີ້ກໍພໍໄດ້ແຊັດ ພໍໄດ້ຫຍັງຫັ້ນນະພີ່ນ້ອງເອີຍ. ຖ້າວ່າຂຶ້ນໄປພູທີ່ເທິງອີກກໍມີສັນຍານພີ່ນ້ອງເນາະ. ນີ້ແຖວພູນີ້ມີເບິດສັນຍານ ສັນຍານອິນເຕີເນັດນະ. ເບື້ອງພຸ້ນກໍມີ. ອັນຕູບທ້າຍສຸດນີ້ ນີ້ ທ້າຍສຸດນີ້ ທ້າຍນີ້ ນີ້ ກໍມີຄືກັນ ແຖວກະຕູບ ອັນນີ້ຖຽງນານີ້ບໍ່ມີ ໄມ່ມີສັນຍານ. ທາງນາບ່າວໂກກໍບໍ່ມີສັນຍານ ບໍ່ມີສັນຍານປານໃດ. ພຸ້ນ ສວນຢູ່ລຸ່ມພີ່ນ້ອງເນາະ ສວນ. ໂອ້ ເບິ່ງເອົາພີ່ນ້ອງເອີຍ ຫົກແລ້ວ ຫຍ້ານານີ້ ເບິ່ງ ເຂົ້າກັບນາຢາກວ່າສ່ຳກັນ. ເອີຍ ເບິ່ງອັນນີ້ ເຂົ້າກັບນາໃນຫັ້ນ ຢາກວ່າສ່ຳກັນເລີຍ. ເບິ່ງນີ້ ນີ້ຫຍ້າ ອັນນີ້ເຂົ້າ ນີ້ເຂົ້າ ຫຍ້າ ເບິ່ງ ສ່ຳກັນບາດນີ້. ໂອ້ຍ ອັນນະ ເບິ່ງຄັນຄູ່ນາກໍຫົກອັນຫົກ ທັນໄດ້ຕັດເທື່ອ ທັນມີເວລາຊ້ຳ ທັນມີເວລາຕັດ. ຄູນາ ປູໂທ້ ໂອ້ ແຕ່ນີ້ລົງໄປແລ້ວນາພໍ່ແມ່ ປີໜຶ່ງກໍໄດ້ 38 ຫຼືວ່າ 35 ສອບ ບາງປີກໍ 35 ບາງປີກໍ 38 ພີ່ນ້ອງເນາະ. ເຂົ້າທາງນີ້ໄດ໋ 38 ສອບ ວ່າ 35 ສອບ ບາງຄັ້ງເນາະພີ່ນ້ອງເນາະ ບາງຄັ້ງກະ 38 ສອບ ບາງຄັ້ງກະ 35 ສອບຕໍ່ປີພີ່ນ້ອງເນາະ. ນີ້ກະແມ່ນນີ້ ໂອ້ຍ ຍັງວຽກຍັງຫຼາຍ ຍັງຕັດຄັນຄູນາແດ່ນີ້ ຕາມນີ້ນີ້. ພີ່ນ້ອງເອີຍ ຕົວຫຍັງຫັ້ນ? ຫ້ວຍ ແຂ້ຕົວນັ້ນ ແຂ້ ແຂ້ນ້ອຍ ອຸ້ຍ ແຂ້ໄປແລ້ວ. ວ່າມີແຂ້ ແຂ້ອະໄລວະ? ນ້ຳຕື້ນ ນ້ຳຈືດ ແຂ້ນ້ຳຈືດ. ຈັບປານນີ້ຕິ ມັນຈຶ່ງເຫັນ. ອຸປະກອນ ອຸ້ຍ ເຂົ້າປາກໂຕເອງ. ະປາເຂົ້າລ້າງຕໍ່ທີ່ບ້ານ ເລື່ອນ ລ້າງມືກ່ອນ. ລ້າງມືກັບດິນຊາຍ. ໄປ ໝົດເລີຍ. ໂອ້ຍ ນີ້ນ້ອງເອີຍ ຢາຂ້າຫຍ້າຕາຍ 1 ລິດ. ແຕ່ເຮົາບໍ່ຮູ້ດອກ ແຕ່ວ່າບ່າວໂກໃສ່ຕຸກນ້ອຍ ຕຸກສ່ຳນີ້ ຕຸກນ້ຳດື່ມຫັ້ນ ເຄິ່ງຕຸກ ຕໍ່ອັນນີ້ ຕໍ່ເຕົ້ານະ ເຄິ່ງຕຸກ ຕໍ່ເຕົ້າ ຊິແມ່ນ ຖຽງນາ ຖຽງນາຢູ່ນີ້. ຢູ່ໃນກໍບໍ່ຄືຊິເສຍ. ຊື້ເຂົ້າມາກິນ ແຕ່ບໍ່ໄດ້ກິນເຂົ້າ ກິນຢູ່ເຮືອນຊະ ແລ້ວແຫຼະ. ໄປ ກັບບ້ານກັນ ກັບບ້ານຄືເກົ່າ. ໄປ ພີ່ນ້ອງນະ ດຽວບ່າວໂກກັບບ້ານກັນເດີ ພີ່ນ້ອງເດີ. ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໄປນະ ພີ່ນ້ອງນະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ແລ້ວເຈີກັນ EP ໜ້າເດີ ພີ່ນ້ອງເດີ ບາຍບາຍ.